ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິມາວິບດາຕ້າ ຫຼືວ່າລ້າງເຄື່ອງ ຣີເຊັດລ້າງເຄື່ອງໂທລະສັບປັອກ 7 ເນາະ, ເທັກໂນປັອກ 7. ມາເບິ່ງກັນເລີຍເນາະ. ລຳດັບທຳອິດໃຫ້ເຮົາກົດສອງປຸ່ມອັນນີ້ ກໍຄືປຸ່ມລົດສຽງກັບປຸ່ມເພີ່ມສຽງນີ້ເນາະ. ໃຫ້ກົດປຸ່ມຕົວນີ້ກ່ອນເນາະ, ກົດໜ້ອຍໜຶ່ງ ແລ້ວກໍເນັ້ນຕົວນີ້ໄວ້ບາດນີ້. ຫຼັງຈາກມັນຂຶ້ນມາແລ້ວປ່ອຍປຸ່ມປິດເປີດເນາະ. ຫຼັງຈາກເຮົາເນັ້ນໄວ້ດົນ ມັນຊິດັນຂຶ້ນມາເປັນແບບນີ້ເນາະ. ມັນດັນຂຶ້ນມາແລ້ວເຮົາກະເລື່ອນຫາເນາະ, ເລື່ອນຫາຄຳວ່າວິບດາຕ້າຟໍແມັດຣີເຊັດເນາະ. ຫຼັງຈາກນັ້ນແລ້ວກະກົດຕົວນີ້ເລີຍເນາະ, ປຶບໄປເນາະ, ແລ້ວກໍເລື່ອນໃສ່ວ່າຟໍແມັດດາຕ້າຣີເຊັດ. ຟໍແມັດດາຕ້າຣີເຊັດນີ້ ແລ້ວກໍກົດປຸ່ມຕົວນີ້ເນາະ, ປຶບໄປເລີຍເນາະ, ສ່ຳນີ້ເນາະ. ຫຼັງຈາກນັ້ນແລ້ວກໍຣີບູດ ແລ້ວກໍລໍເຄື່ອງຂຶ້ນ ແລ້ວກໍຖ້າບໍ່ຕິດມິວ ແລ້ວກໍຕັ້ງຄ່າເຂົ້າໄປໃຊ້ໄດ້ເລີຍ, ຖ້າຕິດມິວແລ້ວກໍມາປົດມິວອີກເນາະ.